ສະບາຍດີ FC ທຸກຄົນເນາະ ຄລິບ ພີ່ນ້ອງ FC ທຸກໆຄົນ. ຄລິບນີ້ລຸງແຊມຈະພາພີ່ນ້ອງມາເບິ່ງ ມີອ້າຍຄົນໜຶ່ງ ຫຼືວ່າມີພີ່ຄົນໜຶ່ງທີ່ເຂົາຢາກໃຫ້ລຸງແຊມໄປຫາພີ່ນ້ອງໃຫ້ຢູ່ບ້ານຫ້ວຍເຕົ່າ ແຕ່ພີ່ນ້ອງເຫັນແລ້ວ ເຫັນພີ່ນ້ອງແລ້ວ ພີ່ນ້ອງລາວເຫັນແລ້ວ ໄປຫາກັນແລ້ວ ໄຫ້ໃສ່ກັນແລ້ວ ຫາພີ່ນ້ອງໃຫ້ແລ້ວ ລາວ ແຕ່ລາວອາໄສຢູ່ກຸງເທບ ລາວອາໄສກຸງເທບເປັນ 20 30 ປີແລ້ວ ພີ່ນ້ອງບໍ່ເຫັນພີ່ເຫັນນ້ອງ ລາວໃຫ້ລຸງແຊມໄປຫາພີ່ນ້ອງໃຫ້ ພີ່ນ້ອງກໍເຫັນແລ້ວ ແລ້ວມື້ນີ້ລາວຢາກໃຫ້ລຸງແຊມມາຖ່າຍທຳເບິ່ງວ່າ ທາງເຂົ້າບ້ານລາວເປັນແນວໃດ ລຸງແຊມຈະຖ່າຍທຳໃຫ້ພີ່ນ້ອງເບິ່ງຫຼາຍຄົນ ໄປເບິ່ງທາງເຂົ້າບ້ານຂອງລາວ ແຕ່ທາງຂ້າມນ້ຳໂຂງໄປເນາະ ຂ້າມນ້ຳຂອງໄປແລ້ວກໍໄປຮອດບ້ານລາວ ໃຫ້ລຸງແຊມຈະຖ່າຍໃຫ້ເບິ່ງ. ອັນນີ້ຈະແມ່ນທາງມາຈາກເມືອງແກ່ນທ້າວພີ່ນ້ອງ ໂຕນີ້ ເມືອງແກ່ນທ້າວ ເຂົາປູຢາງແລ້ວ ປູຢາງເປັນບາງສ່ວນແລ້ວ. ອັນນີ້ຈະມາແຕ່ໄຊຍະບູລີ ໂຕນີ້ຈະມາແຕ່ໄຊຍະບູລີ ໂຕນີ້ຈະທາງເຂົ້າໄປເມືອງຊະນະຄາມເນາະ ໄປບ້ານຂອງອ້າຍສັກ ທີ່ລາວອາໄສຢູ່ກຸງເທບ ແລະຢາກໃຫ້ຖ່າຍທຳບ້ານ ທາງເຂົ້າບ້ານລາວ. ລຸງແຊມຈະໄດ້ຂ້າມຂົວນ້ຳຂອງໄປນີ້ ນີ້ຂົວນ້ຳຂອງ ຂ້າມໄປພຸ້ນ ໄປບ້ານຫ້ວຍຕະປູ ໄປຫ້ວຍອັນ ບໍ່ແມ່ນຫ້ວຍຕະປູດອກ ຫ້ວຍອັນ ຫ້ວຍເຕົ່າຫັ້ນດອກ. ຂ້າມໄປນີ້ ບ້ານຫ້ວຍເຕົ່າ ໄດ້ຂ້າມນ້ຳຂອງໄປນີ້ແລ້ວກະ ເຂົາເຈົ້າເປັນຢູ່ເມືອງຊະນະຄາມ ແຂວງວຽງຈັນພຸ້ນ. ຂ້າມໄປພຸ້ນຈະແມ່ນແຂວງວຽງຈັນ ຈະເຂົ້າໄປພີ່ນ້ອງ. ລຸງແຊມຈະເຂົ້າໄປ ຂ້າມໄປນ້ຳຂອງໄປນີ້ ທີ່ຈະແມ່ນຂົວນ້ຳຂອງ ກໍເຮັດໄດ້ຫຼາຍປີແລ້ວ ໄດ້ 10 ປີ 20 ປີແລ້ວຕິ ຂົວນ້ຳຂອງກໍໄດ້. ເຂົ້າໄປນີ້ ນີ້ແມ່ນຂົວນ້ຳຂອງ. ເອົາ ອ້າຍສັກ ເຫັນກະເບິ່ງເອົາເດີ ລຸງແຊມມາຖ່າຍທຳໃຫ້ເບິ່ງລະເດີ ທາງເຂົ້າບ້ານອ້າຍສັກ. ນີ້ຈະແມ່ນຂົວນ້ຳຂອງ ຈະໄດ້ຂ້າມນ້ຳຂອງໄປບ້ານລາວ. ນີ້ຈະແມ່ນຂົວນ້ຳຂອງ ຂົວນ້ຳຂອງ. ອັນນີ້ຈະແມ່ນທາງໃຕ້ຂອງນ້ຳຂອງເນາະ ທາງໃຕ້. ຂົວນີ້ມັນຈະເປັນຂົວເຫຼັກ ຈະເປັນຂົວເຫຼັກ ເປັນທາງໃຕ້ຂອງຂົວ ນີ້ເປັນຂົວເຫຼັກ. ຂົວເຫຼັກເຂົາກະສ້າງໄດ້ 10 ປາຍປີ 20 ປີແລ້ວພີ່ນ້ອງ. ມີຄົນມາຫຼິ້ນຢູ່ຂົວ 10 ປາຍປີ 20 ປີແລ້ວຕິ ສ້າງຂົວ. ທາງໄປບ້ານຫ້ວຍເຕົ່າ ບ້ານອ້າຍສັກ. ລາວ ອ້າຍສັກເປັນຄົນທາງລາວພີ້ແຫຼະ ລາວໄປຢູ່ພຸ້ນເປັນ 20 30 ປີແລ້ວ ກຸງເທບ. ແຕ່ລາວຢາກເຫັນທາງເຂົ້າບ້ານລາວ ລາວໃຫ້ລຸງແຊມໄປຫາຍາດພີ່ນ້ອງຂອງລາວ ໄດ້ເຫັນແລ້ວ ຍາດພີ່ນ້ອງຂອງລາວໂທຫາກັນໄດ້ແລ້ວ. ມື້ນີ້ລຸງແຊມຈະມາຖ່າຍທຳໃຫ້ລາວເບິ່ງວ່າທາງເຂົ້າບ້ານລາວເປັນແບບໃດແບບໃດ ລາວຈະເຫັນ. ແຊມຈະໄດ້ຖ່າຍທາງເຂົ້າບ້ານໃຫ້ລາວເບິ່ງ. ນີ້ຈະຂ້າມ ອັນນີ້ຈະແມ່ນເຂົ້າໄປຈະເປັນບ້ານກົກກະດໍກ່ອນພີ່ນ້ອງ. ບ້ານໂຄ້ງອັນນີ້ຈະເປັນກົກກະດໍ. ກາຍກົກກະດໍໄປແລ້ວ ເຂົາຈະແມ່ນບ້ານຫ້ວຍເຕົ່າ ບ້ານອ້າຍສັກ. ທາງເສັ້ນນີ້ຈະປູຢາງໄປຮອດນະຄອນຫຼວງວຽງຈັນ ປູໄດ້ ຂົ້າໄປນີ້ຈະເປັນບ້ານຜາລາດ. ຕົວນີ້ຈະໄປນະຄອນຫຼວງວຽງຈັນ ທາງຊ້າຍຈະໄປນະຄອນຫຼວງວຽງຈັນ. ໄປນີ້ຈະເປັນບ້ານ ໄປບ້ານຫ້ວຍເຕົ່າ ໄປບ້ານນາສັກ ທີ່ຜູ້ທີ່ລາວໄປອາໄສຢູ່ປະເທດໄທເນາະ ໄດ້ 30 ປາຍປີ ໃຫ້ລຸງແຊມມາຖ່າຍທາງເຂົ້າບ້ານໃຫ້ເບິ່ງ ເພາະວ່າລຸງແຊມມາຫາພີ່ນ້ອງໃຫ້ລາວເຫັນແລ້ວ ເຫັນອ້າຍເຫັນນ້ອງ ເຫັນຮູ້ຈັກພໍ່ຈັກແມ່ ຮູ້ຈັກອາວຈັກອາ ເຫັນກັນໝົດແລ້ວ. ນີ້ຈະແມ່ນທາງເຂົ້າບ້ານຫ້ວຍເຕົ່າ ທາງຂີ້ຝຸ່ນ. ໂຕນີ້ຜ່ານມານີ້ແມ່ນບ້ານຄົກເຂົ້າດໍ. ນີ້ຈະເປັນບ້ານຄົກເຂົ້າດໍ. ຕື່ມແປັບໜຶ່ງກໍຮອດບ້ານ ທາງເຂົ້າບ້ານຫ້ວຍເຕົ່າ. ມີບ້ານ ພີ່ຄົນໜຶ່ງ ຫຼືວ່າອ້າຍຄົນໜຶ່ງ ທີ່ໃຫ້ຢາກລຸງແຊມມາຖ່າຍທາງເຂົ້າບ້ານຂອງລາວໃຫ້ລາວເບິ່ງ. ອັນນີ້ຈະແມ່ນທາງແຍກເຂົ້າບ້ານຫ້ວຍເຕົ່າ ໄປພຸ້ນຈະໄປບ້ານຜາລາດ ມາແຍກຂວານີ້ ເປັນບ້ານຫ້ວຍເຕົ່າ ຫ້ວຍເຕົ່າ ຮອດບ້ານ ຈາກແຍກບ້ານຫ້ວຍເຕົ່າແລ້ວ ແຊມຈະແຍກເຂົ້ານີ້ ພຸ້ນລະໄປບ້ານຜາລາດ ທາງຊ້າຍບ້ານຜາລາດ. ເຂົ້າໄປນີ້ແມ່ນທາງເຂົ້າບ້ານຫ້ວຍເຕົ່າ. ຢ່າຂີ່ມໍເຕີໄຊເລາະ ແຊມຂີ່ມໍເຕີໄຊເລາະ. ກໍຮອດແລ້ວເດ້ ບ້ານຫ້ວຍເຕົ່າແລ້ວ. ນີ້ ອັນນີ້ໂຮງຮຽນປະຖົມສົມບູນບ້ານຫ້ວຍເຕົ່າ ພີ່ນ້ອງ. ໂຮງຮຽນປະຖົມສົມບູນ ອັນນີ້ກໍເຂົ້າບ້ານຫ້ວຍເຕົ່າແລ້ວ. ມັນເປັນບ້ານຊົນນະບົດ ທາງຂຸມ ທາງຫຼຸມ ທາງບໍ່ ທາງຍາມແລ້ງກໍເປັນຂີ້ຝຸ່ນ ຍາມຝົນກໍເປັນຂີ້ຕົມ. ແຕ່ຕອນອ້າຍສັກຢູ່ ມັນຊິເປັນແບບນີ້ຫຼືບໍ່ເປັນ ລຸງແຊມກໍບໍ່ຮູ້ຈັກເນາະ. ແຕ່ຕອນນັ້ນກັບຕອນນີ້ ອັນໃດທີ່ຫົນທາງບ້ານເມືອງດີກວ່າກັນ? ມາເຫັນແຕ່ຕອນນີ້ ເຫັນມື້ນີ້ ເຫັນເທື່ອທີສອງແລ້ວ. ມາມື້ນັ້ນມາຫາຍາດພີ່ນ້ອງໃຫ້ລາວ. ນີ້ກໍໄດ້ໄປຖາມຂ່າວເບິ່ງອາວ ຫຼືວ່ານ້ອງພໍ່ລາວ ເຫັນກັນມື້ນັ້ນແລ້ວກໍໄຫ້ໃສ່ກັນ. ແລ້ວມື້ນີ້ໄປຖາມຂ່າວເບິ່ງອ້າຍສັກ ທີ່ວ່າລາວອາໄສຢູ່ກຸງເທບ ລາວຊິໂທຫາອາວບໍ່? ໄດ້ໄປຖາມລາວ. ອັນນີ້ເປັນບ້ານເກົ່າ ບ້ານເກົ່າຂອງລາວ. ເປັນຮ້ານຂາຍເຄື່ອງ ຮ້ານຄ້າ ຮ້ານຂາຍຂອງເຂົາ. ນ້ອງແຊມຂີ່ລົດເລາະແລ້ວມັນບໍ່ມີຄົນພີ່ນ້ອງ, ມັນບໍ່ມີຄົນອີເວົ້າອີຖາມ, ບໍ່ມີຄົນເວົ້ານຳ. ເຂົາໄປປ່າເບິດ, ເຂົາໄປເຮັດໄຮ່ມັນຕົ້ນ ມັນ ມັນຕົ້ນ ມັນສຳປະຫຼັງນີ້ແຫຼະ. ນີ້ຈະເປັນບ້ານຫ້ວຍເຕົ່າ ເມືອງຊະນະຄາມ ແຂວງວຽງຈັນ. ໄປເບິ່ງວັດສຸດແລ້ວຄ່ອຍກັບຄືນມາຫາລາວ ກັບຄືນມາຫາອ່າວລາວ ໄປຖາມອ່າວລາວ ໄປເບິ່ງວັດ ບ້ານຫ້ວຍເຕົ່າ. ເຂົ້າໄປເບິ່ງວັດ ເຫັນເຂົາສ້າງວັດສ້າງວານີ້. ໂອ້ ເຂົາສ້າງປະຕູໂຂງ. ວັດນີ້ກຳລັງສ້າງປະຕູໂຂງ. ພຸ້ນຈະເປັນບ້ານໃຫຍ່ຢູ່ ເຂົ້າໄປພຸ້ນກະຈະເປັນບ້ານໃຫຍ່ ບ້ານຍາວໄປພຸ້ນເດ້. ບ້ານນີ້ກໍບ້ານໃຫຍ່ຢູ່ ມັນເປັນວັດ ວັດບ້ານຫ້ວຍເຕົ່າ ເພິ່ນສ້າງປະຕູໂຂງຍັງບໍ່ແລ້ວພີ່ນ້ອງ. ກຳລັງເຮັດປະຕູໂຂງ. ເບິ່ງຝ່າຍນີ້ມັນມາເຮັດແລ້ວມັນແດດ ຕ້ອງແລ້ວມັນອັນນັ້ນ ບໍ່ແຈ່ມບໍ່ແຈ້ງພີ່ນ້ອງ. ນີ້ ເພິ່ນກຳລັງສ້າງປະຕູໂຂງ. ວັດນີ້ຄືບໍ່ມີພະມີສົງຫຍັງນະ ຄືເປັນວັດຮ້າງໆໜຶ່ງ ອັດປະຕູເຈດີ ວັດບ້ານຫ້ວຍເຕົ່າ ເປັນວັດຮ້າງ ວັດບໍ່ມີ ເປັນວັດນະ. ເປັນວັດບໍ່ມີພະມີຈົວ ເປັນວັດຮ້າງຕິ ບໍ່ເຫັນຄູບາຈົວອ້າຍຫຍັງ. ປະຕູອັດເຈດີ. ນີ້ ອັນນີ້ແມ່ນວັດບ້ານຫ້ວຍເຕົ່າ. ເພິ່ນລ້ຽງນົກເຂົາຂັນເຊົາໆຢູ່ພີ່ນ້ອງ. ປາໂທ້ ບໍ່ຂາຍນີ້ ເຂົານີ້ ຈະຊື້ໄປລ້ຽງໃຫ້ລະ. ລ້ຽງນົກເຂົາພີ່ນ້ອງ ໄປເລາະວັດເຂົາເຈົ້າບໍ່ໄດ້ດອກ ມັນບໍ່ມີຄົນຢູ່ ຊ່າງກໍບໍ່ຢູ່. ນີ້ເປັນວັດບ້ານຫ້ວຍເຕົ່າ ທີ່ວັດທີ່ອ້າຍເຂົາຢູ່ອາໄສຢູ່ກຸງເທບ ຢາກມາເຫັນບ້ານເຫັນເມືອງເຫັນວັດ ໃຫ້ລຸງແຊມມາຖ່າຍວັດໃຫ້ເບິ່ງ. ໂອ້ ຈະເປັນບ້ານໃຫຍ່ພີ່ນ້ອງ ເລາະບໍ່ລອດດອກ ບ້ານໃຫຍ່ເຕີບຢູ່. ກັບຄືນໄປຫາບັງ ຖາມຂ່າວເບິ່ງອ່າວລາວກ່ອນ ອັນນີ້ຊິເຫັນກັນແລ້ວ ຊິໂທມາຫາກັນບໍ່? ນີ້ ຫັນມາອ່າວລາວນີ້ກໍມານີ້ ຊັກເຮືອນອ່າວເຈົ້າມານີ້ເດີ ຢູ່ບໍ່ນໍມື້ນີ້? ນີ້ຈະແມ່ນບ້ານອ່າວລ້ອງພໍລາວ. ມາຢາມເຕັມກັນ ເປັນຈັ່ງໃດ ໂທຫາບໍ່? ໂທໜຶ່ງ ຕິ ໃຫ້ມາເບິ່ງ ຖ່າຍບ້ານເຈົ້າໃຫ້ເບິ່ງວ່າຊັ້ນ. ອັນນີ້ແມ່ນ ບ້ານອາວເຈົ້າເດີ ນີ້ເດີ ນີ້ບ້ານຫ້ວຍເຕົາ ທາງເຂົ້າມານີ້ ນີ້ຈະແມ່ນບ້ານ ນີ້ແມ່ນເຮືອນນ້ອງພໍ່ຂອງລາວ ນີ້ລາວກໍສານແຫຢູ່ນີ້ເບິດມື້ ມື້ໃດນັ້ນນີ້ ນີ້ຂອບເຂດບ້ານ ນີ້ລຸງແຊມຈະໄປພີ້ບັດນີ້ນະ ອອກໄປນີ້ ແຕ່ບ້ານນີ້ກໍໃຫຍ່ຢູ່ ເລາະບໍ່ລອດດອກ. ບໍ່ຢາກມາຢາມບ້ານນີ້ລະ ໂຫມັນນະ ບໍ່ຢາກມາຢາມບ້ານນີ້ ໂຫມັນນະ ກໍບໍ່ວ່າເທື່ອ ບໍ່ວ່າເທື່ອ ມັນຄົ້ນຄວ້າຫາ ມັນຊິຄົ້ນຄວ້າຫາພໍ່ພຸ້ນນະກ່ອນນະ ຫາພໍ່ແລ້ວກໍຫານ້ອງ ຊີ້ນີ້ນະ. ໂອ້ ເມື່ອຄືນນີ້ບອກເຂົາເອົາເບີໃຫ້ແລ້ວ ເບີພໍ່ໃຫ້ແລ້ວນະ. ເພາະຫຼານສາວຢູ່ໄທພຸ້ນ ມັນ ເຂົາຮູ້ ມັນມີເບີໄທພຸ້ນ ແລ້ວເອົາເບີໃຫ້ເຂົາ ແລ້ວເຂົາໂທຫາກັນວ່າ ແລ້ວໂທມາຫາ ແລ້ວວ່າໂທຫາກັນມານັ້ນແລ້ວ ວ່າຊັ້ນວ່າມື້ນີ້ເຂົາຊິມາຫາກັນນະ. ມື້ນີ້ເຂົາຊິໂທມາແມ່ນບໍ່? ແລ້ວມັນຊິໄດ້ຄົ້ນຄວ້າເບິ່ງຫາພໍ່ມັນກ່ອນ ແລ້ວຊິຄົ້ນຄວ້າຫານ້ອງມັນເບິ່ງກ່ອນວ່າຢູ່ແບບໃດໄປແບບໃດນະ ວ່າຊັ້ນ. ໂອ້ ເບີພໍ່ກໍໄດ້ແລ້ວ ໄດ້ແລ້ວ. ຍັງແຕ່ໂທພໍ່ເນາະ. ຍັງເຂົາໃຫ້ມື້ຄືນນີ້ແລ້ວ ບອກເຂົາທັນຢູ່ພຸ້ນ ມັນໂທຫາກັນຄືນນີ້ແລ້ວ. ແລ້ວຜູ້ນ້ອງພໍ່ເອົາຜົວຢູ່ກຸງເທບນີ້ໜຶ່ງ ລູກຜູ້ພີ່ເອື້ອຍກົກ ລູກພີ່ເອື້ອຍ ລູກຜູ້ເອື້ອຍ ຜູ້ມານີ້ມື້ນັ້ນນະ ຜູ້ເອື້ອຍນະ ເອົາຜົວຢູ່ພຸ້ນນະ ພວກລູກກົກລາວ ລູກກົກຜູ້ເອື້ອຍມານີ້ແຫຼະ. ເອົາຢູ່ຜົວຢູ່ໄທນີ້. ເອົາຢູ່ເຫິງແລ້ວຕິ ເປັນຄອບເປັນຄົວ ເປັນລູກເປັນເຕົ້າຢູ່ພຸ້ນແລ້ວຕິ? ເອົາເຫິງແລ້ວ ເອົາຫຼາຍປີແລ້ວແຫຼະ 10 ກວ່າປີແລ້ວແຫຼະ ຢູ່ພຸ້ນນະ. ນີ້ ມັນບໍ່ໄດ້ລູກ ບໍ່ມີລູກດອກ ມັນລູກຢູ່ບ້ານທີ່ມັນຫຼາຍຄົນ ອີນີ້ນະ ມັນປະຜົວໄປນະ. ລູກມັນຫ້າຫົກຄົນຢູ່ບ້ານນີ້ນະ. ລູກບໍ່ໄປນຳຫາພໍ່ຫາແມ່ລູກນະ ບໍ່ໃຫຍ່ເທື່ອເກາະ. ໃຫຍ່ ລູກຢູ່ບ້ານເນາະ ເອົາຜົວເອົາເມຍເບິດແລ້ວນະ. ເນາະ ເຂົາມີຜົວເບິດແລ້ວນະ ມາເຂົາກໍມາເລື້ອຍ ເຂົາອີນັ້ນໃຫ້ມັນກໍມາເລື້ອຍ ຜູ້ພໍ່ໃໝ່ມັນກໍມາເລື້ອຍນີ້ ເນາະ. ມາທີ່ຢູ່ນັ້ນນະ ຮູ້ເປັນຄົນໄທນະຕິ? ມາ ວັນນີ້ໂທມາ ແລງກວ່ານີ້ເພິ່ນໂທມາ ແລງກວ່ານີ້ນະ. ແລ້ວວ່າຊິຫາວິທີເອົາລົດມາໃຫ້ ວ່າຊັ້ນ ລົດຈັກ ລົດອັນນີ້ນະ. ແລ້ວຖ່າຍສົ່ງຮູບໃຫ້ມັນເບິ່ງ ຖ່າຍລົດຄັນ ລົດເກົ່າໆນີ້ນະ ວ່າຢາກໄດ້ຄັນໃໝ່ນີ້ຊີ້ນີ້. ແລ້ວມັນວ່າຢູ່ ມັນມີຢູ່ຫັ້ນສາມຄັນແລ້ວລົດນະ. ຄັນຊິຝາກເງິນມາໃຫ້ຊື້ ສຳວ່າລົດສຳມີຢູ່ຫັ້ນແລ້ວ ຢາກເອົາພຸ້ນມາໃຫ້ ແລ້ວເຮັດວິທີໃດຊິເອົາມາ ວ່າຊັ້ນ. ອ້າວ ກຳທີ່ວ່ານັ້ນແຫຼະ ວ່າເອົາມາມັນຍາກກໍ ກໍວ່າຊັ້ນແຫຼະ ເນາະ ຂ້າມບ້ານຂ້າມເມືອງມາເນາະ. ລົດມືສອງວ່າຊັ້ນ ວ່ານັ້ນ ລົດມືສອງຊື້ຢູ່ພຸ້ນມີແຕ່ 5-6,000 ບາດ. ລົດຈັກນີ້ນະ. ນະ ແລ້ວ ມັນກໍຄືກວ່າບ້ານເຮົາແຫຼະ ລົດຈັກບ້ານເຮົານະ. ແລ້ວລົດໄຟຟ້າຄັນໜຶ່ງ. ລົດໄຟຟ້າຫັ້ນມີ ມັນລຸ້ນມີເກຍ ລຸ້ນນັ້ນຫັ້ນ ຊັ້ນ ລົດໄຟຟ້າ ລົດອັນນີ້ນະ ແບບລົດຖີບນີ້ນະ. ແລ້ວວ່າເຮັດວິທີໃດຊິເອົາມາໃຫ້ໄດ້ ວ່າຊັ້ນ. ກໍບໍ່ຈັກຊ່າງຊິວ່າແລ້ວເດີ ວ່າມັນບໍ່ຊ່າງຊິວ່າ ອັນນີ້ນະ ວ່າເຮົາບໍ່ຮູ້ກັບໃຜ ເພາະເຂົາຢູ່ຊາຍແດນເຂດນັ້ນໝົດ ເຮົາກໍບໍ່ຮູ້ກັບໃຜວ່າຊິ ບໍ່ຮູ້ວິທີເອົາເຂົ້າມາເນາະ. ຊິເອົາມາແບບໃດໄດ້ ມັນຊິເອົາຂ້າມມາດ່ານຫັ້ນໄດ້ ວ່າມັນພາສີນຳເຂົ້ານີ້ມັນ ນັ້ນນະ ວ່າມັນ ເຂົາຈັບໄດ້ແລ້ວເຂົາປັບ ມັນບໍ່ທຳມະດາ ວ່າເວົ້າໃຫ້ນະ. ອັນຢາກເອົາໃຫ້ເອົາ ແລ້ວຝາກເງິນຫັ້ນມາ ວ່າຊິມາຊື້ຢູ່ບັກຫຼາຍທີ່ເອົາວ່າ. ສຳວ່າລົດມັນມີຢູ່ຫັ້ນຫຼາຍຄັນ ແລ້ວຢາກເອົາຫັ້ນມາໃຫ້ ເພາະວ່າເອົາມາ ແຕ່ວ່າມັນເອົາມາຍາກ ວ່າມັນຊິເອົາມາໄດ້ ວ່າເວົ້າໃຫ້ນະ. ຫາວິທີເອົາມາເອົາ. ບໍ່ລົມກັບລຸງແຊມເພິ່ນຫັ້ນນະ ວ່າຊິເວົ້າກັບມັນມ່ວນ. ລາວຊອກຫາວິທີຊ່ອຍເອົາວ່າ ວ່າໃຫ້ຢູ່ ເວົ້ານຳເອື້ອຍນຳນ້ອງນຳອ້ານຳປ້ານຳອາວນຳພໍ່ກ່ອນ ຫຍຸ້ງຢູ່. ອື່ນຄ່ອຍເວົ້າກັນກ່ອນ ລະວ່າຊັ້ນນີ້. ກໍວ່າຊັ້ນແຫຼະ ມັນກໍວ່າຊັ້ນແຫຼະ. ມັນໃຊ້ເບີພໍ່ມັນ ແລ້ວມັນຊິໂທຫາພໍ່ມັນ ແລ້ວເບິ່ງວ່າຄັນເປັນຕາໄປ ແລ້ວມັນຊິໄປຫາພໍ່ມັນພຸ້ນ ໃຫ້ມັນເວົ້າຫັ້ນນະ. ກໍຍາກກໍໄປສະຫະລັດນີ້ ເຂົາສົ່ງ ໂອ້ ບໍ່ທຳມະດາ ແຕ່ຄົນສະຫະລັດເຂົາຍັງສົ່ງມາລາວເບິດແລ້ວ. ເພາະບໍ່ມີບິ້ງມີໃບຫຍັງນະ. ແລ້ວຊິໂທຫາພໍ່ ເວົ້ານຳພໍ່ມັນໄດ້ ແລ້ວຊິຄົ້ນຄວ້າຫາເບີບັກກັດ. ຊັ້ນລາວກໍບອກເຂົາສົ່ງໃຫ້ມັນແລ້ວ ປະກາດກໍໄດ້ ແລ້ວຈັກມັນໄດ້ບໍ່ໄດ້ ບໍ່ໄດ້ເຖິງນັ້ນນະ ມັນຊ້ຳບໍ່ຢູ່ນຳຕົວເອງ ຊ້ຳບໍ່ມີເບີບັກນັ້ນນະ. ອໍ ໂທຫາຊຸມື້ນະເນາະ. ໂທມາເລື້ອຍ. ວ່າງແລ້ວຈະໂທມາ ມື້ແລງຈະໂທມາເນາະ. ນອນແລ້ວນະ ເທື່ອໜຶ່ງນະ ໂທມານະ ມື້ຄືນນີ້ 10 ໂມງປາຍແລ້ວວ່າ. ໂທມາເອົາ ມັນໃຜອີກຕື່ມລະ ບັດນີ້ວ່າເບິ່ງຊະ ມັນບັກສັກ ກໍມື້ແລງກໍໂທມາຕື່ມໄດ້ ມື້ແລງ ສັກເອີຍວ່າ ມື້ແລງກໍໂທມາຕື່ມແລ້ວວ່າເພິ່ນໄດ້ຫໍ່ພີ່ຫໍ່ນ້ອງເພິ່ນແລ້ວ ກໍມາເວົ້າໃຫ້ຟັງຫັ້ນແຫຼະ. ກໍວ່ານັ້ນແຫຼະ. ແລ້ວມັນ ຖ້າມັນເວົ້າແທ້ວ່າ ເອີຍ ທັນໂທຫາແລ້ວ ມື້ອື່ນຊິໄປຫາລາວວ່າຊັ້ນ ມັນເວົ້າຫັ້ນນະ ມື້ຄືນນີ້ນະ. ຫາກັນນັ້ນແຫຼະ ເພາະມັນຢູ່ໝໍ້ກັນຫັ້ນ ຟັງເວົ້ານະ. ອໍ ມັນບໍ່ໄດ້ຢູ່ໄກກັນ ມັນຢູ່ໝໍ້ກັນໃກ້ກັນ ແລ້ວມັນບໍ່ຮູ້ຈັກກັນຊື່ໆເນາະ. ບໍ່ຮູ້ແທ້ ຂອງຜູ້ໃດກໍວ່າມັນຕາຍແລ້ວເນາະ. ຜູ້ໃດກໍວ່າມັນຕາຍແລ້ວນີ້ຫັ້ນນະ. ຄັນວ່າເຫັນປານໃດປານໜຶ່ງ ກໍຊິວ່າຄົນຄືຄົນໄປແລ້ວກໍແລ້ວຊື່ ເຈົ້າວ່າ. ກໍສອງສາມຄົນແລ້ວ ຂ້ອຍຫາໃຫ້ເຂົາໄດ້ນະ. ເຂົາມີລູກເຂົາຢູ່ ແມ່ເຂົາ ພໍ່ແມ່ເຂົາຢູ່ໄຮ່ ລູກມາຢູ່ນຳພໍ່ຕູ້ແມ່ນາຍພີ້. ຄຸນຫຼາຍເຈົ້ານະລຸງເອີຍ ເຈົ້າເຮັດແບບນີ້ ເຈົ້າມີບຸນມີຄຸນຫຼາຍ. ກຸສົນອັນຍິ່ງໃຫຍ່ເລີຍ ຊອກແບບນີ້ ເຮັດແບບນີ້. ຊາວບ້ານໃດກໍຢ່າ ຄັນວ່າຢາກໃຫ້ຂ້ອຍເປັນສະພານບຸນໃຫ້ຢູ່ໄຊຍະບູລີເຮົາ ຊັ້ນຊະ. ເຂົາແລ້ວໃນຮ້ານ ລູກຜູ້ອ້າຍຜູ້ຕາຍຫັ້ນນະ ບອກເຂົາວ່າໃຫ້ສູ້ນັ້ນຈົດເບິ່ງອ້າຍເບິ່ງນ້ອງແຕ່ລະຄົນ ສູ້ຫັ້ນມັນມີໃຜແດ່ ຊື່ລາຍລະອຽດ ນາມສະກຸນລະອຽດ. ແລ້ວກູຊິໂທບອກລາວວ່າຊິເວົ້ານຳເຂົານະ. ແລ້ວເຮົາກໍ ເບິ່ງນັ້ນເບິ່ງຄັກໆເບິ່ງດູວ່າ ບາງເທື່ອເຮົາເວົ້າໄປເພື່ອກັບມັນ ເຂົາ ບາງເທື່ອ ເຂົາກໍອີເບິ່ງເນາະ ນັ້ນກໍມີ. ມັນກໍຄົນບໍ່ຄົບກັນກໍມີ ບາງເທື່ອຫັ້ນ ມັນຢາກມາກໍບໍ່ຮູ້ຈັກທາງອີມາ. ມັນຢາກໂທກໍບໍ່ມີເບີໂທ ເທົ່ານີ້ແຫຼະ. ແບບນີ້ລະວ່າ. ມັນຫຼາຍປີແລ້ວນະ ມັນເຫິງແລ້ວນີ້ຫັ້ນນະ ເປັນ 10 ປີ 20 ປີແລ້ວ ມັນກໍຢາກນັ້ນແທ້ໃດ. ມັນມີສອງສາມຄົນນີ້ຢູ່ນີ້ນະ ມັນບໍ່ຮູ້ຂ່າວຮູ້ຄາວນີ້ນະ. ບັກທອນຜູ້ໜຶ່ງ ແລ້ວກໍບັກບຸນທັນ ບັກຈວນນີ້ ຫຼານຂ້ອຍນີ້ຫັ້ນ ບັກຈວນນີ້ນະ ຜູ້ເວົ້າ ອັນເວົ້າກັນຢູ່ນີ້ນະ ບັກຜູ້ອ້າຍນະ ຜູ້ອ້າຍນະໄປນະ. ແບບບໍ່ຮູ້ກຳຮູ້ທີບນີ້ກໍໄດ້ໄປແລ້ວກໍເລີຍແລ້ວ ບໍ່ຮູ້ວ່າມັນຕາຍຫຼືຍັງ ອັນນີ້ກໍໄດ້. ສ່ວນຫຼາຍເຂົາກໍວ່າຕາຍແລ້ວຫັ້ນແຫຼະ. ມັນຫຼາຍປີແລ້ວ ມັນບໍ່ຂ່າວບໍ່ຂ່າວນີ້ຫັ້ນນະ. ບັກສັກນີ້ກໍຄັນບໍ່ແມ່ນແບບນີ້ນີ້ກໍແລ້ວ ກໍບໍ່ຮູ້ ກໍບໍ່ຮູ້ເນາະ ກໍວ່າມັນຕາຍແລ້ວ. ລາວກໍບໍ່ຈັກທາງອີມາແລ້ວ. ຜູ້ໃດກໍວ່າຕາຍແລ້ວ. ເວົ້າບ້ານເຮົາກໍເມືອງຫ້ວຍເຕົາແລ້ວ. ຂ້ອຍມາຫຼິ້ນຢູ່ແຄມຂອງນີ້ ຂ້ອຍອອກມາ ອອກມານີ້ ຖາມຂ່າວໝູ່ກັນນະ ອັນໄອ້ສັກໂທຫາເຈົ້າບໍ່ວ່າ. ຕາຍວ່າໂທ ໄດ້ໂທມາແລ້ວ ສຳບັດໂທເວົ້າບົນຂອງຂ້ອຍເພິ່ນ ຢາກມາ ຢາກມາບ້ານໄດ້ບໍ່ນີ້ ຢາກມາຢາມບ້ານໄດ້ບໍ່ນີ້. ມັນວ່າຊິຄົ້ນຄວ້າເບິ່ງນຳພໍ່ນຳນ້ອງມັນລະອຽດກ່ອນ ມັນຟັງມັນເວົ້າຫັ້ນກໍໄດ້. ຢູ່ບໍ່ໄດ້ໄປບໍ່ໄດ້ແທ້. ອັນເລື່ອງຜູ້ພໍ່ແທ້ວ່າຊິຄືນມາແທ້ບໍ່ມີເປີເຊັນແລ້ວ. ໂອ້ຍ ເຂົາບໍ່ຄືນມາດອກ ເຂົາໄປຢູ່ສະຫະລັດແລ້ວ ເຂົາບໍ່ມາດອກ. ມາກໍມັນມາກໍເຮັດຫຍັງບໍ່ໄດ້ແລ້ວນີ້. ມາກໍຊິມາເຮັດຫຍັງ ຄົນແກ່ແລ້ວວ່າ ຊິມາເຮັດຫຍັງກິນ ກິນເງິນເຖົ້າຢູ່ພຸ້ນບໍ່ດີກວ່າມາຢູ່ບ້ານ ທີ່ນີ້ ກິນຢູ່ພຸ້ນ ເຂົາມີອັດຕາໃຫ້ກິນແລ້ວນີ້ນະ ຄົນແກ່ແບບນັ້ນນະ. ມີຄົນກິນເງິນເຖົ້າຢູ່ພຸ້ນກໍສຳບາຍ ນ້ອຍໆໄປຊື່ ໆ ມາບ້ານເຮົາຜູ້ໃດເອົາມາໃຫ້ກິນ. ແລ້ວມາພີ້ນະ ບໍ່ມີຫຍັງ ບໍ່ມີປະຕູເລີຍ ຈະໄປເຮັດຫຍັງນຳເຂົາໄດ້ປານນັ້ນໂລດນະ. ເຮັດໄຮ່ເຮັດສວນນຳເຂົາໄປບໍ່ລອດແລ້ວ ເວັ້ນເສຍແຕ່ວ່າມີເງິນຫຼາຍແລ້ວມາລົງທຶນເຮັດແນວອື່ນໃຫ້ ຄື ພໍ່ເຈົ້າອັນ ພວກເຈົ້ານັ້ນ ບ້ານເກີດເມືອງນອນຢູ່ນີ້ແມ່ນບໍ່? ແລ້ວລາວໄປເອົາເມຍຢູ່ພຸ້ນຊື່ໆ. ແລ້ວບັກສັກເກີດຢູ່ພຸ້ນແລ້ວມາພີ້. ມາແຕ່ນ້ອຍ. ນະ ມັນກໍຊິ 5-6 ປີບໍ່ ເຂົ້າມາຢູ່ນີ້ກໍບໍ່ຮອດເທົ່າດອກ ບໍ່ຮອດ 5-6 ປີດອກ ອັນມັນມານະ ອັນບໍ່ເບິ່ງອາຍຸມັນມາ. ມາທຳອິດນະ ມັນ 3-4 ປີນີ້ຕິ ດື້ທີ່ສຸດພໍ່ມັນແລ້ວ ມາທຳອິດນະ. ກໍມາຢູ່ນີ້ກໍຫຼາຍປີເຕີບ. ແມ່ກັບ ແລ້ວບັກກັດບັກເກີດກໍມາພີ້ເບິດນີ້ ມາໝົດ. ບັກອັນຂຶ້ນໄປຢູ່ບ້ານເກົ່າເນາະ. ມາໝົດທຸກຄົນ. ກໍຮູ້ຈັກວິທີຈັກເນາະ ກໍໂທຫາຜູ້ໜຶ່ງ ໂທຫາຜູ້ໜຶ່ງຫັ້ນແຫຼະ. ດີໃຈອະ. ມັນກະຊິນັ້ນແຫຼະ ມັນກະຊິຕິດຕໍ່ໄປຫັ້ນນະ ຄັນມັນໄດ້ຜູ້ໜຶ່ງໄປແລ້ວວ່າ ມັນກະບາງເທື່ອຢູ່ນຳອີທັນ ມັນກະຢ້ານໜີເບີປະກັດນະ ເພາະວ່າໄດ້ຍິນເວົ້າວ່າມັນໂທຫາເຂົາຢູ່. ຄັນມັນຢູ່ນຳອີທັນພຸ້ນມີແທ້ ແຮ່ງມັນຊິງ່າຍ ເພາະວ່າເຂົາຢູ່ພຸ້ນ ເຂົາໃຊ້ເບີໄທ ເຂົາບໍ່ໄດ້ນັ້ນໃຊ້ຫຍັງນີ້ ມັນໄດ້ໂທງ່າຍດີ. ທີນີ້ກໍມັນກໍບອກເອົາເບີໄທມາໃຫ້ມັນສົ່ງມາ. ເອົາ ນີ້ແມ່ນບ້ານອາວຂອງລາວພີ່ນ້ອງ ນີ້ບ້ານອາວຂອງລາວ ອ້ອມມານີ້ບ້ານຫ້ວຍເຕົ່າ ບ້ານອາວຂອງຄົນທີ່ວ່າລາວໄປອາໄສຢູ່ກຸງເທບ ບໍ່ເຫັນບ້ານເປັນ 20-30 ປີ ໃຫ້ລຸງແຊມມາຖ່າຍທຳບ້ານນອກບ້ານນາລາວໃຫ້ເບິ່ງ ຢາກເຫັນບ້ານນອກບ້ານນາຂອງລາວ ກໍຫຼາຍຜູ້ຫຼາຍຄົນເບິ່ງນຳກັນເນາະພີ່ນ້ອງ. ອອກໄປນີ້ຈະອອກໃສ່ທາງເສັ້ນໃຫຍ່ ອັນນີ້ຈະແມ່ນທາງຮ່ອມທາງຊອຍເຂົ້າໃນບ້ານເຂົາເຈົ້າ ເຂົ້າມາແຕ່ຫົວບ້ານອອກຫາງບ້ານພີ້. ໂຕນີ້ຈະກັບຄືນໄປປາກລາຍ ເສັ້ນນີ້ຈະໄປບ້ານປາກທາງ ບ້ານປາກທາງລ່ອງໄປພຸ້ນ. ນີ້ເປັນເມືອງປາກລາຍ. ເອົາ ຄລິບນີ້ມາຮອດນີ້ກໍຊິຈົບກ່ອນເນາະພີ່ນ້ອງເນາະ ເພາະວ່າແຊມກະອອກມາພີ້ ແຕ່ເລາະມາແຕ່ພີ້ຈົນຈົບຈົນຊອດແລ້ວ ແຕ່ຫົວບ້ານອອກຫົວບ້ານ ຊອດຫາງບ້ານພີ້ແລ້ວ ກະເລາະໝົດ ກະບໍ່ລອດບ້ານໃຫຍ່ ກະບໍ່ມີຜູ້ມີຄົນຫຍັງ ບໍ່ຮູ້ອີເວົ້າ ບໍ່ຮູ້ອີຖາມ ກໍໄປໄຮ່ໄປເຮັດມັນຕົ້ນມັນສຳປະຫຼັງກໍໝົດ. ນີ້ກໍເອົາຄລິບນີ້ຈົບຄລິບພຽງເທົ່ານີ້ກ່ອນ ພົບກັນຄລິບໜ້າຄລິບໃໝ່. ຄລິບນີ້ລຸງແຊມກໍຈົບແຕ່ພຽງເທົ່ານີ້. ທ້າຍນີ້ລຸງແຊມຂໍກ່າວຄຳວ່າສະບາຍດີ.